ໃນຕອນເຊົ້າຂອງວັນທີ 6 ມີນາ 2025 ນີ້, ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີ 22 ມີນາ 1955 ຫາ 22 ມີນາ 2025 ແລະ ວັນສ້າງຕັ້ງແຂວງບໍລິຄຳໄຊຄົບຮອບ 41 ປີ ທີ 6 ມີນາ 1984 ຫາ 6 ມີນາ 2025 ໃຫ້ມີຄວາມໝາຍຄວາມສຳຄັນ ແລະ ເປັນຂະບວນການຟົດຟື້ນກວ້າງຂວາງນັ້ນ, ການນຳກອງບັນຊາການທະຫານແຂວງບໍລິຄຳໄຊ ນຳໂດຍ ສະຫາຍ ພັນເອກ ຄຳແພນ ວິລືທຳ ກຳມະການພັກແຂວງ, ຮອງເລຂາຄະນະພັກ, ຫົວໜ້າການທະຫານກອງບັນຊາການທະຫານແຂວງບໍລິຄຳໄຊ ພ້ອມດ້ວຍຄະນະ ແລະ ພະນັກງານຫຼັກແຫຼ່ງໃນອົງການຫ້າຫ້ອງ ໄດ້ເຂົ້າຈູດທູບ ຢູ່ທີ່ຫໍບູຊາອະທິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມຢູ່ລາວ ປະຈຳແຂວງບໍລິຄຳໄຊ. ທັງນີ້ກໍເພື່ອເປັນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດລາວ-ຫວຽດນາມ. ເວົ້າລວມເວົ້າສະເພາະກໍແມ່ນ ສອງກອງບັນຊາການທະຫານແຂວງບໍລິຄຳໄຊ ຫ້າຕິ່ງ ໃຫ້ໝັ້ນຄົງຖນົງແກ່ນຍິ່ງໆຂຶ້ນ, ທັງເປັນການສະແດງເຖິງຄວາມກະຕັນຍູຮູ້ບຸນຄຸນ ແລະ ໄວ້ອາໄລເຖິງດວງວິນຍານຂອງທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມຢູ່ລາວ ຕື່ມອີກດ້ວຍ.